ພະເຈົ້າຊື່ວ່ານາງ ທິດາທິບ ກຸນນາວົງ ມາຈາກສາຂາວິສະວະກຳໄຟຟ້າ ໃນວິສະວະກຳໄຟຟ້າພະລັງງານນ້ຳ. ສຳລັບວິສະວະກຳໄອທີເນາະ ຫຼືວ່າໃນຫັ້ນມັນຈະລວມມີວິສະວະກຳຄອມພິວເຕີນຳ ແລະກະໄອທີ ຊຶ່ງປະກອບດ້ວຍຮາດແວ ແລະ ຊອບແວ ເຊິ່ງແລ້ວແຕ່ແຕ່ລະຄົນທີ່ມີທັກສະ ຫຼືວ່າຄວາມຮູ້ທາງດ້ານໃດທາງດ້ານໜຶ່ງເນາະ ສາມາດເລືອກຮຽນສາຍໄອທີ. ສຳລັບຊອບແວ ອາດຈະມີການຂຽນແອັບພລິເຄຊັນ ຫຼືວ່າເລື່ອງເນັດເວີກຫຍັງຕ່າງໆ ຂຽນໂຄດ. ສຳລັບຮາດແວ ອາດຈະເປັນອີ່ຫຍັງທີ່ວ່າສາມາດຈັບຕ້ອງໄດ້ ເປັນອຸປະກອນ ແມ່ນ ເປັນແບບໄມໂຄຣຄອນໂທຣເລີ ອີ່ຫຍັງຕ່າງໆທີ່ເຮົາ ແຕ່ວ່າທັງນີ້ທັງນັ້ນທຸກຢ່າງມັນກໍຈະຕ້ອງຕໍ່ເນື່ອງກັນເນາະ ບໍ່ວ່າຈະເປັນທາງດ້ານຊອບແວທີ່ວ່າຕ້ອງຕໍ່ເຂົ້າກັບຮາດແວ ເພື່ອໃຫ້ສັ່ງງານຕົວໃດຕົວໜຶ່ງໄດ້ ປະມານນີ້ໃນວິສະວະກຳໄອທີ. ສຳລັບວິສະວະກຳໄຟຟ້າຈະປະກອບມີຢູ່ສອງສາຂາ ກໍຄືວິສະວະກຳໄຟຟ້າກຳລັງ ແລະ ໄຟຟ້າພະລັງງານນ້ຳ ເຊິ່ງສອງຢ່າງນີ້ຈະບໍ່ໄດ້ແຕກຕ່າງກັນຫຼາຍພາຍໃນວິຊາການຮຽນ ແຕ່ວ່າໃນສາຂາວິສະວະກຳໄຟຟ້າແມ່ນຈະເວົ້າສ່ວນຫຼາຍເປັນໄຟຟ້າພາຍໃນອາຄານບໍ ຫຼືວ່າໄຟຟ້າທົ່ວໄປ ເຊັ່ນ ສາຍສົ່ງ ຫຼືວ່າເສົາໄຟໃນໄຟຟ້າທີ່ເຮົາໃຊ້ໃນປັດຈຸບັນ. ສຳລັບໄຟຟ້າພະລັງງານນ້ຳແມ່ນຈະເນັ້ນຫຼັກໆແມ່ນສຳລັບເຂື່ອນໄຟຟ້າພະລັງງານນ້ຳ. ເຮົາຈະໄດ້ຮຽນເຖິງການຄວບຄຸມເຂື່ອນໄຟຟ້າ ແລະ ເຄື່ອງຈັກພາຍໃນເຂື່ອນ ແລະ ໃນການຝຶກງານຕ່າງໆເນາະ. ສຳລັບສາຂາໄຟຟ້າກຳລັງແມ່ນເຮົາສາມາດຝຶກງານໄດ້ຢູ່ທຸກໆບ່ອນ ບໍ່ວ່າຈະເປັນໂຮງຈັກໂຮງງານ ບໍລິສັດຕ່າງໆ ແຕ່ສຳລັບໄຟຟ້າພະລັງງານນ້ຳແມ່ນເຮົາຈະຈຳເປັນຕ້ອງໄດ້ຝຶກງານຢູ່ທີ່ເຂື່ອນໄຟຟ້າຢ່າງດຽວເລີຍ. ແຕ່ວ່າກໍບໍ່ຕ້ອງເປັນຫ່ວງເນາະ ເພາະວ່າຢູ່ໃນປະເທດລາວກໍມີເຂື່ອນໄຟຟ້າຫຼາກຫຼາຍ. ເຊິ່ງສະຖາບັນເນາະ ນອກເໜືອຈາກມະຫາວິທະຍາໄລແຫ່ງຊາດແນ່ນອນຢູ່ແລ້ວເນາະ ກໍຈະມີມະຫາວິທະຍາໄລສະຫວັນນະເຂດບໍ ຫຼືວ່າສັບພະວິຊາ ແລະ ສະຖານທີ່ອື່ນໆ ເຊັ່ນແບບເອກະຊົນຕ່າງໆ. ສຳລັບໄອທີ ແລະ ວິສະວະກຳຄອມເນາະ ກໍສາມາດເຮັດວຽກຢູ່ໃນບໍລິສັດເອກະຊົນຕ່າງໆ ທີ່ວ່າມີທີ່ກ່ຽວຂ້ອງ ແຕ່ວ່າບໍ່ຈຳເປັນຈະຕ້ອງໃນບໍລິສັດທີ່ກ່ຽວຂ້ອງກັບໄອທີສະເໝີໄປເນາະ ບໍ່ວ່າຈະເປັນຢູ່ໃນທະນາຄານຕ່າງໆ ເພິ່ນກໍຮັບສະໝັກໄອທີເຊັ່ນດຽວກັນ ເຊັ່ນເວົ້າເລື່ອງເຄືອຂ່າຍ ຫຼືວ່າເວົ້າເລື່ອງຄວາມປອດໄພຕ່າງໆເນາະ ພວກນີ້ຈະເວົ້າເລື່ອງຊອບແວ ແລ້ວກະຮາດແວໄປໃນໂຕ. ຖ້າສົມມຸດເປັນຄົນທີ່ວ່າມັກຄວາມທ້າທາຍເນາະ ແນ່ນອນຢູ່ແລ້ວໃນວິສະວະກຳ ໃນສາຂາວິສະວະກຳແມ່ນເວົ້າເລື່ອງຄົນທີ່ມັກຄວາມທ້າທາຍ ມັກແກ້ໄຂບັນຫາສະເພາະໜ້າ ແລະ ໃນວິສະວະກຳຄອມ ຫຼື ໄອທີ ອາດຈະນັ່ງເຮັດວຽກຢູ່ໃນພາຍໃນອາຄານເນາະ ແຕ່ວ່າສຳລັບໄຟຟ້າ ຫຼືວ່າໄຟຟ້າພະລັງງານນ້ຳນີ້ແມ່ນຈະເປັນພວກທີ່ວ່າມັກຜະຈົນໄພແດ່ ການເຮັດວຽກໃນນອກສະຖານທີ່ໄດ້. ຮູ້ສຶກວ່າເປັນງານທີ່ວ່າດີຫຼາຍ ເຊິ່ງວ່າໃນສະໄໝແຕ່ກີ້ເນາະ ຂອງຂ້າພະເຈົ້າກະມີງານງານໜຶ່ງຄືກັນ ແຕ່ວ່າໃນສະໄໝນີ້ມັນຈະມີຫຼາຍໆງານມາແລ້ວ ເຊິ່ງ Major Guiding Workshop ເນາະ ເປັນງານໜຶ່ງທີ່ວ່າສ້າງຂຶ້ນມາໂດຍສະເພາະເພື່ອນ້ອງໆນັກສຶກສາ ນັກຮຽນ ບໍ່ວ່າຈະເປັນນັກຮຽນ ມ.ໃດກໍໄດ້ທີ່ສາມາດເຂົ້າຮ່ວມໄດ້ ແຖມຟຣີອີກເນາະ. ສະນັ້ນຈະສາມາດມາຟັງໃນຫຼາຍໆສາຂາໄດ້ ບໍ່ວ່າຈະເປັນສາຂາວິສະວະກຳບໍ ຫຼືວ່າສາຂາແບບການເງິນ ການທະນາຄານ ທຸກໆສາຂາ ແລະ ບໍ່ຈຳເປັນທີ່ວ່າຈະຕ້ອງເນັ້ນໜັກໃສ່ມະຫາວິທະຍາໄລໃດໜຶ່ງ ແຕ່ທຸກໆສະຖາບັນແມ່ນເຮົາຈະແນະນຳໃນຈຸດໆນັ້ນນຳ. ເນື່ອງຈາກມັນເປັນສາຂາວິສະວະກຳເນາະ ເນັ້ນຫຼັກໆກໍຄືອາດຈະ ຖ້າສົມມຸດເວົ້າເລື່ອງວິຊາສະເພາະ ອາດຈະເປັນທາງດ້ານວິຊາຄິດໄລ່ເປັນຕົ້ນເນາະ ແຕ່ວ່າໃນນັ້ນກໍບໍ່ໄດ້ໝາຍຄວາມວ່າບໍ່ໄດ້ເລີຍ ກັບບໍ່ສາມາດມາຮຽນໄດ້ເນາະ ສາມາດມາຮຽນໄດ້ຄືກັນ ແຕ່ວ່າອາດຈະມີຄວາມທ້າທາຍໃຫ້ຕົວເອງແດ່ໜ້ອຍໜຶ່ງຫັ້ນນະ. ຖ້າສົມມຸດຄົນທີ່ມີພື້ນຖານແດ່ແລ້ວເນາະ ທາງດ້ານວິຊາຄິດໄລ່ ບໍ່ວ່າຈະເປັນເລກ ຟີຊິກ ເຄມີ ກະມາໃນການມາຮຽນນີ້ອາດຈະເຮັດໃຫ້ຮຽນງ່າຍຂຶ້ນ ຫຼືວ່າໄປໄດ້ໄວຫຼາຍກວ່າ. ສະນັ້ນກໍຄວນຈະກຽມພ້ອມທາງດ້ານວິຊາທາງຄິດໄລ່ໃຫ້ຫຼາຍໆ ແລະ ກຽມພ້ອມໃນການທີ່ວ່າອອກໄປເຮັດວຽກນອກສະຖານທີ່ ແລະ ກະເຈີຄວາມທ້າທາຍອີ່ຫຍັງຕ່າງໆ.